ຂໍຈະເລີນພອນພຸດທະບໍລິສັດທັງຫຼາຍ ທັງພາຍໃນປະເທດລາວ ແລະ ຕ່າງປະເທດ. ອາດຕະມາພາບ ພະທອງເສີມ ສີບຸນເຮືອງ ຫຼືວ່າພະເກດ ສີບຸນເຮືອງ ມື້ນີ້ຈະມາອະທິບາຍໃນເລື່ອງຂອງຊີວິດ ຊີວິດຂອງຄົນເຮົາທີ່ເກີດມາໃນໂລກໃບນີ້ ຊຶ່ງທຸກຄົນມີຈຸດປະສົງເປົ້າໝາຍທີ່ແຕກຕ່າງກັນຫຼັງຈາກເກີດມາແລ້ວ. ແຕ່ກ່ອນເກີດທຸກຄົນກໍບໍ່ຮູ້ວ່າເຮົານີ້ຈະໄປໃນທິດທາງໃດ, ບໍ່ມີໃຜເຫັນຮູ້. ແຕ່ເມື່ອເກີດຂຶ້ນມາແລ້ວ ກໍຈະມີຄວາມຮູ້ສຶກນຶກຄິດ, ມີຊີວິດທີ່ດີຫຼືຊົ່ວ, ມີຫົນທາງທີ່ຖືກຕ້ອງ ຫຼື ຍັງມືດມົວ, ແຕ່ທຸກສິ່ງທຸກຢ່າງຂອງຊີວິດນັ້ນກໍຄືການເດີນທາງ. ຄົນເຮົາທີ່ເກີດມາໃນໂລກໃບນີ້ ມີກຳເປັນຂອງຂອງຕົນຢູ່ແລ້ວ ຄືການກະທຳ ທັງຄວາມຄິດ, ຄຳເວົ້າ, ການກະທຳ ໃນຕົວທຸກຄົນມີກັນທຸກຄົນທີ່ຈະເປັນພື້ນຖານໃນການກຳນົດຊີວິດຂອງເຮົາໃຫ້ໄປໃນທິດທາງໃດ. ຫາກຄົນໃດທີ່ມີການສຶກສາ, ມີການພັດທະນາໃນດ້ານຊີວິດຈິດໃຈຂອງຕົວເອງ, ກໍສາມາດຄຸມຕົວເອງໄປໃນທິດທາງທີ່ດີ ແລະ ປະສົບຜົນສຳເລັດໄດ້. ຫາກທ່ານໃດຫາກເພີດເພີນໄປຕາມອາລົມຕ່າງໆ ໂດຍຂາດພື້ນຖານຊີວິດ ກໍຄືຂາດການສຶກສາໃນຕົວເອງ ກໍເຮັດໃຫ້ເຮົານີ້ບໍ່ມີເປົ້າໝາຍທີ່ຊັດເຈນ, ຊີວິດຂອງເຮົາກໍອາດຈະໄປສູ່ຄວາມຫາຍະນະໄດ້ ເຊັ່ນ ຄືບໍ່ປະສົບຜົນສຳເລັດຕາມຈຸດປະສົງເປົ້າໝາຍທີ່ວາງໄວ້. ການເປັນຄົນມັນກໍບໍ່ໄດ້ງ່າຍ ແລ້ວກໍບໍ່ໄດ້ຍາກ, ແຕ່ທີ່ສຳຄັນຄື ເມື່ອເຮົາເປັນຄົນແລ້ວ, ເມື່ອເຮົາເປັນມະນຸດແລ້ວ, ເມື່ອເຮົາໄດ້ສຶກສາແລ້ວ, ເມື່ອເຮົາໄດ້ຮຽນຮູ້ແລ້ວ, ເມື່ອເຮົາໄດ້ໃຫຍ່ຂຶ້ນມາແລ້ວ, ເຮົາຈະເຮັດຈັ່ງໃດ? ຈະຢູ່ຈັ່ງໃດ? ຈະໄປຈັ່ງໃດ? ຈະກິນຈັ່ງໃດ? ຈະນັ່ງຈະນອນຈັ່ງໃດ? ຈະຕັ້ງເປົ້າໝາຍຊີວິດຈັ່ງໃດ? ແຕ່ໃນທາງທີ່ຖືກຕ້ອງຂອງຊີວິດຂອງຕົວເອງນັ້ນ, ທຸກຄົນໃນໂລກໃບນີ້ນະ ເກີດມານະ ຍ່ອມມີເປົ້າໝາຍຂອງຕົນເອງ. ແຕ່ສຳລັບແນວຄິດຂອງອາດຕະມາ ຄືຢາກໃຫ້ທ່ານທັງຫຼາຍລອງຄິດຫຼິ້ນໆວ່າ ເຮົາຢູ່ໃນໂລກນີ້ນະ ຢູ່ໄປເພື່ອຫຍັງ? ຢູ່ໄປເພື່ອໃຜ? ແລະ ຢູ່ໃນໂລກນີ້ນະ ຢູ່ເພື່ອສິ້ນລົມຫາຍໃຈ ຫຼື ຢູ່ເພື່ອທຳສິ່ງໃດສິ່ງໜຶ່ງໃຫ້ກັບໂລກໃບນີ້? ຫາກເຮົາຢູ່ເພື່ອຈະທຳສິ່ງໃດສິ່ງໜຶ່ງໃຫ້ກັບໂລກໃບນີ້, ນັ້ນຄືເຮົາຄິດຖືກຕ້ອງແລ້ວ ເພື່ອທີ່ຈະສ້າງໂລກນີ້ໃຫ້ໜ້າຢູ່ດ້ວຍຄວາມຄິດຂອງເຮົາ. ຄົນທີ່ມີຊື່ສຽງດັງໃນລະດັບໂລກ, ຄົນທີ່ມີເງິນມີທອງ, ຄົນທີ່ປະສົບຜົນສຳເລັດ ແລະ ຄົນທີ່ມີຄຸນຄ່າຕໍ່ໂລກໃບນີ້ ຄືຄົນເຫຼົ່ານັ້ນ ລ້ວນແລ້ວແຕ່ເປັນຄົນທີ່ເສຍສະຫຼະ ແລະ ເຮັດເພື່ອໂລກໃບນີ້. ສະນັ້ນ ເມື່ອເຮົາຍັງບໍ່ມີເປົ້າໝາຍໃນຊີວິດຂອງເຮົາ, ທຸກຄົນທີ່ເກີດມາໃນໂລກນີ້ ຢາກຈະເຊີນທ່ານທັງຫຼາຍໄດ້ຕັ້ງເປົ້າໝາຍໃນຊີວິດ ແລະ ໃຫ້ຄິດຕໍ່ໄປວ່າ ເຮົາຈະຢູ່ໃນໂລກນີ້ເພື່ອຫຍັງ? ແຕ່ໃນສ່ວນຕົວຂອງອາດຕະມາແລ້ວ, ຈົ່ງຢູ່ເພື່ອຄົນອື່ນ ແລ້ວຊີວິດຂອງເຮົາຈະມີຄ່າສຳລັບໂລກໃບນີ້. ຂໍຈະເລີນພອນ.